ສະບາຍດີ ແລະກະສະຫວັດດີພໍ່ແມ່ພີ່ນ້ອງເອັຟຊີ ບໍ່ວ່າຊິເປັນທາງຝັ່ງລາວ ແລະກະຝັ່ງໄທເນາະ. ມື້ນີ້ກະໜຸ່ມບ້ານນອກພະເນຈອນ ຊິພາພີ່ພານ້ອງມາເບິ່ງເນາະ ຫຼັງຈາກທີ່ແຜ່ນດິນໄຫວໜ້ອຍເນາະ ກະມາເບິ່ງໂຕເສົາພີ່ນ້ອງເນາະ ເສົາທີ່ວ່າເສົາເປັນເສົາບີທີເອສພີ່ນ້ອງເນາະ ວ່າມີສະຖານະການດິນໄຫວ ມີການແຕກ ການຫັກ ມີການຮ້າວກັນຫຍັງບໍ່ພີ່ນ້ອງເນາະ. ມື້ນີ້ກະໜຸ່ມບ້ານນອກພະເນຈອນຊິພາມາເບິ່ງພີ່ນ້ອງເນາະ. ນີ້ ນີ້ກໍຄືເສົາລົດໄຟຟ້າພີ່ນ້ອງເນາະ ເສົາບີທີເອສເນາະພີ່ນ້ອງເນາະ. ເຫັນບາງບ່ອນບາງທີ່ເນາະພີ່ນ້ອງເນາະ ເປັນ ບໍ່ວ່າຊິເປັນເສົາທາງດ່ວນ ເສົາທີ່ພະລາມ 2 ພີ່ນ້ອງເນາະ ເສົາ ບອກວ່າມີການຮ້າວກັນຫຍັງພີ່ນ້ອງເອີຍ. ແຕ່ວ່າອັນນີ້ເບິ່ງພີ່ນ້ອງ ອັນນີ້ຄືເສົາສຳເລັດແລ້ວພີ່ນ້ອງເນາະ. ຖືວ່າຈາກສັງເກດຫຼາຍໆເສົາກໍຄືວ່າຍັງບໍ່ມີເດ້ພີ່ນ້ອງເນາະ ຍັງບໍ່ມີລອຍຮ້າວລອຍຫຍັງພີ່ນ້ອງ. ກໍຖືວ່າເອົາງ່າຍໆ ກໍຖືວ່າມາດຕະຖານແຜ່ນດິນໄຫວສ່ຳນີ້ເນາະເພິ່ນເນາະ ຖືວ່າທາງອອກແບບ ຫຼືວ່າວິສະວະກອນໄທກໍຖືວ່າ ໂອ້ໂຫ ພີ່ນ້ອງ ກໍຖືວ່າເກັ່ງຢູ່ພີ່ນ້ອງເນາະ. ກໍຖືວ່າເສົານີ້ກໍຖືວ່າຍັງປົກກະຕິພີ່ນ້ອງເນາະ ພຽງແຕ່ວ່າບາງຄາວທີ່ບອກວ່າເສົາບໍ່ແໜ້ນໜາ ຫຼືບໍ່ວ່າຈະເປັນເສົາທາງດ່ວນ ຫຼືວ່າເສົາສະພານກັບລົດຕ່າງໆ ພີ່ນ້ອງ ທີ່ເພິ່ນເຮັດມາມີການສັ່ນສະເທືອນຢູ່ພະລາມ 2 ພີ່ນ້ອງນະ. ອັນນັ້ນກໍຄືເປັນເສົາທີ່ຍັງບໍ່ສຳເລັດ ຍັງບໍ່ແລ້ວ ຍັງບໍ່ແໜ້ນເນາະພີ່ນ້ອງເນາະ ຍັງບໍ່ໝັ້ນຄົງ ຄວາມມາດຕະຖານ ຄວາມແໜ້ນໜາກໍຍັງບໍ່ເຕັມ 100% ພີ່ນ້ອງ. ແລ້ວກໍເຄີຍທຳໃຫ້ມີການຂະຫຍັບຂະເຍື່ອນ ມີການເຄື່ອນໄຫວພີ່ນ້ອງເນາະ ເພາະວ່າມັນເສົາ ເອົາງ່າຍໆ ກໍຄືວ່າຍັງບໍ່ສຳເລັດ 100% ພີ່ນ້ອງ. ອັນນີ້ຄືເສົາ ອັນນີ້ກໍຄືວ່າສຳເລັດ 100% ແລ້ວພີ່ນ້ອງ ກໍຄືວ່າ ໂອ້ໂຫ ພີ່ນ້ອງ ຍັງແໜ້ນໜາປົກກະຕິເນາະ. ສຳລັບຫຼາຍຄົນກໍສົງໄສພີ່ນ້ອງເນາະ ໜຸ່ມບ້ານນອກພະເນຈອນກໍເລີຍມາຖ່າຍບັນຍາກາດໃຫ້ພີ່ນ້ອງໄດ້ເບິ່ງ ແລ້ວກໍມາອະທິບາຍພີ່ນ້ອງເນາະວ່າ ຖືວ່າແຜ່ນດິນໄຫວສ່ຳນີ້ພີ່ນ້ອງເນາະ ຖືວ່າເສົາກໍຖືວ່າຍັງແໜ້ນໜາພໍສົມຄວນພີ່ນ້ອງ ກໍຖືວ່າຍັງຮັບໄດ້ພີ່ນ້ອງເນາະ ກໍຖືວ່າບໍ່ໄດ້ຫັກ ຖືວ່າບໍ່ມີລອຍຮ້າວເລີຍພີ່ນ້ອງເນາະ. ແຕ່ວ່າການແຜ່ນດິນໄຫວນີ້ກໍຄືບໍ່ມີໃຜຢາກໃຫ້ເກີດພີ່ນ້ອງເນາະ ຫຼັງຈາກທີ່ເກີດຂຶ້ນມາແລ້ວພີ່ນ້ອງເນາະ ກໍຢາກໃຫ້ທຸກຄົນຄວນລະມັດລະວັງພີ່ນ້ອງເນາະ ບໍ່ວ່າຊິເປັນເສົາອັນນີ້ພີ່ນ້ອງ ກໍຖືວ່າຍັງປົກກະຕິໄດ໋ ໜຸ່ມບ້ານນອກພະເນຈອນເບິ່ງກໍໄດ້ເນາະ ກໍຖືວ່າເປັນທັງເສົາຍັງບໍ່ຮ້າວພີ່ນ້ອງ ເພາະວ່າສຳເລັດແລ້ວ ກໍຄືວ່າຄວາມແໜ້ນໜາ ຄວາມມາດຕະຖານ ມັນຄືມັນກະ 100% ແລ້ວພີ່ນ້ອງເນາະ. ແຕ່ວ່າບາງຄົນກໍຢ້ານພີ່ນ້ອງເນາະ ແຕ່ວ່າໜຸ່ມບ້ານນອກພະເນຈອນເອງກໍແລກໆກໍຢ້ານເນາະ ການນັ່ງລົດບີທີເອສພີ່ນ້ອງເນາະ. ເນີ້ຍເປັນເສົາບີທີເອສເບິດເລີຍ ເສົາອັນນີ້ເລີຍເນາະ ເສົາລາງບີທີເອສເລີຍພີ່ນ້ອງເນາະ. ເຫັນບໍ່ ຄືວ່າຍັງວິ່ງໄດ້ປົກກະຕິ ຫຼັງຈາກທີ່ເພິ່ນກໍປິດພີ່ນ້ອງເນາະ ຫຼັງຈາກແຜ່ນດິນໄຫວປຸບ ເພິ່ນກໍປິດສຳຫຼວດຄວາມຮຽບຮ້ອຍ ຄວາມປອດໄພວ່າມີບ່ອນໃດຮ້າວ ບ່ອນໃດຫັກ ບ່ອນໃດນັ້ນບໍ່ເນາະ ເພິ່ນກໍມີການຕວດສອບທຸກໆສາຍພີ່ນ້ອງເນາະ ບໍ່ວ່າຈະເປັນສາຍສີສົ້ມ ສາຍສີເຫຼືອງພີ່ນ້ອງເນາະ ຫຼືວ່າສາຍສີນ້ຳເງິນພີ່ນ້ອງ ເພິ່ນກໍໄດ້ປິດ ບາງສາຍກໍເປີດໄວ້ ບາງສາຍກໍເລີ່ມເປີດແລ້ວພີ່ນ້ອງເນາະ ເພາະວ່າຫຼັງຈາກທີ່ຕວດສອບຄວາມເສຍຫາຍ ຫຼືວ່າຄວາມປອດໄພພີ່ນ້ອງເນາະ ກໍໄດ້ເປີດໃຫ້ໃຊ້ບໍລິການຢ່າງເຕັມທີ່ພີ່ນ້ອງ ບາດນີ້ເນາະ. ຫຼັງຈາກທີ່ແຜ່ນດິນໄຫວກໍຖືວ່າບໍ່ມີຜົນກະທົບຫຍັງຫຼາຍເນາະ ຕໍ່ຄວາມມາດຕະຖານຂອງເສົາລາງບີທີເອສພີ່ນ້ອງເນາະ ເສົາລົດໄຟກໍວ່າໄດ້ພີ່ນ້ອງເນາະ. ກໍຖືວ່າ ໂອ້ໂຫ ພີ່ນ້ອງເອີຍ ຖືວ່າຍັງແໜ້ນໜາພີ່ນ້ອງເນາະ ຫຼັງຈາກທີ່ບໍ່ແມ່ນວ່າຊິຖ່າຍເອົາແຕ່ໂຕມັນແໜ້ນນະພີ່ນ້ອງ ມັນແໜ້ນເບິດພີ່ນ້ອງເນາະ. ເພາະວ່າບາງຄົນກໍຢາກມາເບິ່ງເນາະ ຫຼັງຈາກທີ່ແຜ່ນດິນໄຫວໃນປະເທດໄທນີ້ ຄິດວ່າລາງລົດໄຟນີ້ບໍ່ແຂງແຮງ ບໍ່ແຂງແຮງ ຫຼືວ່າເສົາລາງລົດໄຟນີ້ບໍ່ແຂງແຮງພີ່ນ້ອງເນາະ ກໍຖືວ່າຍັງເປີດໄດ້ໃຊ້ປົກກະຕິພີ່ນ້ອງເນາະ. ນັກທ່ອງທ່ຽວກໍຍັງໃຊ້ບໍລິການປົກກະຕິພີ່ນ້ອງເນາະ. ໂອ້ ພີ່ນ້ອງເອີຍ ແຕ່ລະບ່ອນແຕ່ລະທີ່ກໍຖືວ່າຍັງປົກກະຕິເບິດ ພີ່ນ້ອງເອີຍເນາະ ເພາະວ່າເພິ່ນກໍຄ່ອນຂ້າງອອກແບບທີ່ຈະແຂງແຮງເຕີບ ພີ່ນ້ອງເອີຍເນາະ ບໍ່ວ່າຊິເປັນເສົາ ບໍ່ວ່າຊິເປັນໂຕແຜ່ນປູນຕໍ່ເນາະ ພີ່ນ້ອງເນາະ ຕໍ່ລາງລົດໄຟ ກໍຖືວ່າແຂງແຮງເຕີບ ພີ່ນ້ອງເອີຍເນາະ. ນີ້ກໍຄື BTS ພີ່ນ້ອງເອີຍ ໄຟຟ້າ BTS ສະຫຍາມ ພີ່ນ້ອງເອີຍເນາະ ກໍຖືວ່າຄົນກໍຍັງແໜ້ນໜາພໍສົມຄວນ ພີ່ນ້ອງເອີຍເນາະ. ນັກທ່ອງທ່ຽວນີ້ກໍຖືວ່າຍັງຄືເກົ່າ ພີ່ນ້ອງເອີຍເນາະ ບໍ່ວ່າຊິເກີດເຫດການຫຍັງ ແຕ່ວ່າເຮົາກໍບໍ່ຢາກໃຫ້ເກີດ ພີ່ນ້ອງ ເທື່ອນີ້ອາດຊິຄ່ອຍ ແຕ່ຖ້າເກີດແຮງກວ່ານີ້ ກໍຄືຊິບໍ່ມີແລ້ວ ພີ່ນ້ອງເນາະ. ເພາະວ່າເສົານີ້ຖືວ່າຍັງແຂງແຮງ ຍັງທົນທານຢູ່ ພີ່ນ້ອງເນາະ ແຕ່ວ່າເຮົາກໍບໍ່ຢາກໃຫ້ເກີດ. ສັງເກດຈາກນັກທ່ອງທ່ຽວເນາະ ພີ່ນ້ອງເນາະ ທີ່ມາໃຊ້ບໍລິການ BTS ນີ້ ຖືໄດ້ວ່າຍັງແໜ້ນໜາຄືເກົ່າເດ້ ພີ່ນ້ອງເນາະ. ແໜ້ນໜາບໍ່ ຫຼືວ່າບາງລົງໜ້ອຍ ຜູ້ໃດສັງເກດໄປໄລ່ເບິ່ງຈາກຄລິບເກົ່າເນາະ ພີ່ນ້ອງເນາະ ທີ່ໜຸ່ມບ້ານນອກພະເນຈອນມາຖ່າຍ ກໍໄປໄລ່ເບິ່ງ ພີ່ນ້ອງ ວ່າມັນໜ້ອຍມັນຫຼາຍສ່ຳໃດເນາະ. ແຕ່ວ່າກໍສຳລັບໜຸ່ມບ້ານນອກພະເນຈອນກໍຖືວ່າຍັງຄືເກົ່າ ພີ່ນ້ອງ ແຕ່ວ່າອາດຊິບາງລົງໜ້ອຍໜຶ່ງເນາະ ດ້ວຍເຫດປັດໄຈໃດ ໜຸ່ມບ້ານນອກພະເນຈອນກໍບໍ່ຮູ້ ພີ່ນ້ອງ ອາດຊິບາງລົງເນາະ ເພາະວ່າປົກກະຕິນັກທ່ອງທ່ຽວນີ້ຊື້ຕູ້ນີ້ເຕັມເດ້ ພີ່ນ້ອງ ອັນນີ້ກໍຕໍ່ແຖວຢູ່ເດ້. ແຕ່ວ່າມາມື້ນີ້ນີ້ ຄົນຊື້ກໍປະມານສອງສາມຄົນ ແລ້ວກໍຄົນຕໍ່ແຖວກໍບໍ່ຫຼາຍ ແລ້ວກໍຄົນຍ່າງກໍມາຍ່ອມມາແຍ່ມ ພີ່ນ້ອງເນາະ. ແຕ່ວ່າຖາມວ່າມັນຫຼາຍຜິດປົກກະຕິແຮງບໍ່ ກໍບໍ່ໄດ້ຫຼາຍ ບໍ່ໄດ້ລົດລົງແຮງ ພີ່ນ້ອງເນາະ ແຕ່ວ່າໃນຄວາມຮູ້ສຶກ ພີ່ນ້ອງເນາະ ຄືວ່າບໍ່ແໜ້ນໜາຄືເກົ່າ ພີ່ນ້ອງເນາະ. ຄົນເດ້ ກໍເຮົາກໍຍ່າງໄປເບິ່ງຫຼາຍໆບ່ອນ ພີ່ນ້ອງເນາະ. ຫຼັງຈາກທີ່ເກີດແຜ່ນດິນໄຫວ ພີ່ນ້ອງເອີຍ ນັກທ່ອງທ່ຽວກະຊິບາງລົງຈັກໜ້ອຍບໍ່ ຫຼືວ່າຈັ່ງໃດເນາະ. ພີ່ນ້ອງມາເບິ່ງກະຊ່ວຍຄອມເມັນມາ ພີ່ນ້ອງ ບໍ່ແຕກຕ່າງກະສາມາດຄອມເມັນມາໄດ້ເຕັມທີ່ເນາະ ແລ້ວແຕ່ຄວາມຄິດເຫັນຂອງໃຜ ພີ່ນ້ອງເນາະ ວ່າ ເພາະວ່າແຜ່ນດິນໄຫວເນີ້ຍ ໃນປະເທດໄທນີ້ ກໍຊິເວົ້າກະໄຫວທຸກປີ ພີ່ນ້ອງເອີຍ ຕ່າງແຕ່ວ່າມັນຊິຄ່ອຍຊິແຮງ ແຕ່ວ່າປີນີ້ ຫຼືວ່າລອບນີ້ຖືວ່າແຮງທີ່ສຸດ ແລະກະເກີດການເສຍຫາຍຂຶ້ນມາເລີຍ ພີ່ນ້ອງເນາະ. ທັງທີ່ຖ້າຕຶກ 30 ຊັ້ນບໍ່ຖະຫຼົ່ມເນາະ ກໍຍ້ອນເຫດການໄປໄດ້ນະ ສົມມຸດນະ ບໍ່ມີຄົນເສຍຊີວິດ ຫຼືວ່າຕຶກ 30 ຊັ້ນບໍ່ຖະຫຼົ່ມ ກໍຖືວ່າເປັນແຜ່ນດິນໄຫວທີ່ປົກກະຕິ ພີ່ນ້ອງເນາະ ທີ່ວ່າບໍ່ເປັນຫຍັງ ກໍຖືວ່າເປັນການແຜ່ນດິນໄຫວທີ່ໃນໄທເປັນຄັ້ງແລກທີ່ໃຫຍ່ທີ່ສຸດ ພີ່ນ້ອງເນາະ. ແຕ່ວ່າມັນເກີດເຫດການຕຶກຖະຫຼົ່ມ 30 ຊັ້ນ ມັນກໍເລີຍເປັນຂ່າວໃຫຍ່ ພີ່ນ້ອງເນາະ ເພາະວ່າຕຶກອັນນັ້ນກະຄ່ອນຂ້າງ ຕຶກຍັງບໍ່ແລ້ວເນາະ ໜຸ່ມບ້ານນອກພະເນຈອນກະບໍ່ຂໍເວົ້າເຖິງ ຍັງບໍ່ແລ້ວບໍ່ ຫຼືວ່າຫຍັງຕ່າງໆ ພີ່ນ້ອງ ທີ່ໄປ ທີ່ເພິ່ນເຮັດເນາະ ມັນກໍເລີຍບໍ່ແໜ້ນໜາ ຍັງບໍ່ແຂງແຮງ 100% ພີ່ນ້ອງເນາະ ກໍເລີຍທຳໃຫ້ຕຶກນີ້ຖະຫຼົ່ມລົງມາເນາະ ເນາະ. ສຳລັບໜຸ່ມບ້ານນອກພະເນຈອນຄິດຫັ້ນນະວ່າເນາະ ແຕ່ວ່າຫຼາຍໆຄົນກໍບອກວ່າ ໂຄງສ້າງ ຫຼືວ່າການອອກແບບ ຫຼືວ່າວິສະວະກອນ ຫຼືວ່າຫຍັງຕ່າງໆເນາະ ເຂົາບອກວ່າມີການແນວນັ້ນແນວນີ້ເນາະ ໜຸ່ມບ້ານນອກພະເນຈອນກໍບໍ່ຂໍເວົ້າເຖິງເນາະ ແຕ່ວ່າຄ່ອນຂ້າງທີ່ບໍ່ຂໍອອກຄວາມຄິດເຫັນ ພີ່ນ້ອງເນາະ ແຕ່ວ່າຄ່ອນຂ້າງທີ່ຂໍຫຼາຍໆຢ່າງ ພີ່ນ້ອງເນາະ ອາດຊິມີຫຼາຍໆຢ່າງກໍເປັນໄດ້ ພີ່ນ້ອງເນາະ ແຕ່ກໍຂໍສະແດງຄວາມເສຍໃຈກັບຄອບຄົວຜູ້ເສຍຊີວິດ ແລະກໍສູນຫາຍອີກເທື່ອໜຶ່ງ ພີ່ນ້ອງເນາະ. ແຕ່ເຈົ້າໜ້າທີ່ກໍພະຍາຍາມເລັ່ງຄົ້ນຫາ ພີ່ນ້ອງເນາະ ເພື່ອເອົາຄົນທີ່ລອດຊີວິດ ຫຼືວ່າເສຍຊີວິດອອກມາໃຫ້ໄດ້ ພີ່ນ້ອງເນາະ ພາຍໃນຊາກຕຶກ 30 ຊັ້ນເນາະ. ເຫດການນີ້ເກີດເນາະ ພີ່ນ້ອງເນາະ ກະບໍ່ມີໃຜຢາກໃຫ້ເກີດ ແລະກະບໍ່ຂໍໃຫ້ມັນເກີດເທື່ອທຳອິດ ແລະກະເປັນເທື່ອສຸດທ້າຍ ພີ່ນ້ອງເນາະ. ຈາກສະຖານະການ ພີ່ນ້ອງເນາະ ອັນນີ້ກໍຄື BTS ໄປແລ້ວ ພີ່ນ້ອງເຫັນບໍ່ ນັກທ່ອງທ່ຽວເນາະ ພີ່ນ້ອງເນາະ. ກໍຖືວ່າຍັງບາງລົງໜ້ອຍໜຶ່ງເນາະ ສັງເກດ ຖືວ່າບາງລົງບໍ່? ບາງລົງເດ້ພີ່ນ້ອງເນາະ ກໍມີຄວາມເຫັນແບບຕ່າງຕາໜ້ອຍໜຶ່ງເນາະ ພີ່ນ້ອງເນາະ ຊິເວົ້າງ່າຍໆເລີຍກໍໄດ້ ວ່າຊິເປັນບ່ອນຖ່າຍຮູບ ແຕ່ວ່າໂຄງສ້າງທຸກຢ່າງທີ່ຂອງ BTS ກໍຄືວ່າຍັງທຸກຢ່າງພີ່ນ້ອງເອີຍ ແຕ່ວ່າບາງຕຶກບາງຫ້າງທີ່ຕຶກສູງໆໃນປະເທດໄທອາດຊິມີລອຍຮ້າວລອຍຫຍັງໜ້ອຍໜຶ່ງພີ່ນ້ອງເອີຍເນາະ ກໍເປັນເລື່ອງປົກກະຕິບໍ່ ຫຼືວ່າຈັ່ງໃດ ແຕ່ວ່າທຸກຄົນກໍຕ່າງຢ້ານພີ່ນ້ອງເນາະ ເກງກົວພີ່ນ້ອງເນາະ ເຫັນໃຜໃຜກໍຢ້ານພີ່ນ້ອງເອີຍເນາະ. ເອີ ເນີ້ຍ BTS ໄປແລ້ວພີ່ນ້ອງເອີຍ. ສະນັ້ນແລ້ວ BTS ເນາະ ກໍຄືວ່າໃຊ້ໄດ້ປົກກະຕິ ໜ້າຊິເປີດເກືອບທຸກສາຍແລ້ວພີ່ນ້ອງເອີຍ ເພາະວ່າຫຼັງຈາກທີ່ແຜ່ນດິນໄຫວແລ້ວ ກໍບາງສາຍກໍຍັງບໍ່ເປີດ ເພິ່ນກໍຄືໄຫວຈາກ ຫຼັງຈາກແຜ່ນດິນໄຫວເນາະ ເພິ່ນກໍຄືປິດເລີຍທຸກໆສາຍເລີຍພີ່ນ້ອງ ເພິ່ນກໍຊິເຊັກຄວາມປອດໄພ ເຊັກລາງລົດໄຟ ເຊັກທຸກສິ່ງທຸກຢ່າງເລີຍພີ່ນ້ອງເນາະ. ຖ້າປອດໄພແລ້ວເພິ່ນກໍເປີດ ຕອນນີ້ໜ້າຊິເປີດໄດ້ເບິດທຸກສາຍແລ້ວພີ່ນ້ອງເນາະ. ບັນຍາກາດນັກທ່ອງທ່ຽວກໍຊິປະມານນີ້ພີ່ນ້ອງເນາະ ຢູ່ທີ່ສະຫຍາມພີ່ນ້ອງເນາະ. ໂອ້ໂຫ ກໍຖືວ່າຢາກບາງລົງໜ້ອຍໜຶ່ງພີ່ນ້ອງ ແຕ່ວ່າຈັ່ງໃດກໍຢ່າ ອາດຊິມາບໍ່ຖືກມື້ລົງ ຫຼືວ່າຈັ່ງໃດພີ່ນ້ອງເນາະ. ໂອເຄ ໂອເຄພີ່ນ້ອງ ສຳລັບຄລິບນີ້ຜູ້ໃດເຂົ້າມາກໍຢ່າລືມພີ່ນ້ອງ ຝາກກົດໄລ ກົດແຊ ກົດຕິດຕາມ ຄອມເມັນ ເພື່ອເປັນກຳລັງໃຈ ແລະກະເພື່ອເປັນກຳລັງໃຈໃຫ້ໜຸ່ມບ້ານນອກພະເນຈອນ ແລະກະເພື່ອບໍ່ພາດຄລິບໃໝ່ໆຂອງໜຸ່ມບ້ານນອກພະເນຈອນພີ່ນ້ອງ. ສຳລັບຄລິບນີ້ກະລາພີ່ລານ້ອງໄປສ່ຳນີ້ພີ່ນ້ອງ ຄລິບໜ້າກະພໍ້ກັນໃໝ່ເນາະ. ຜິດພາດປະການໃດກະຂໍໂທດຂໍອະໄພ. ສຳລັບຄລິບນີ້ກະສະບາຍດີ ແລະກະສະຫວັດດີຄັບ.